ນີ້ກໍຄືເຄື່ອງມືໃນການອ່ານໜັງສື ເຊິ່ງສາມາດທີ່ຈະບັນຈຸປຶ້ມ ບັນຈຸຕຳລາໄດ້ 1000 ກວ່າເຫຼັ້ມ. ເວລາເດີນທາງໄປຕ່າງແຂວງ ເດີນທາງໄປໃນທີ່ຕ່າງໆ ບໍ່ຈຳເປັນຈະຕ້ອງຖືຕຳລັບຕຳລາ ຫຼືວ່າຖືປຶ້ມໄປນຳ ກະສາມາດເອົາອຸປະກອນອັນນີ້ໄປຊ່ວຍໄດ້ ສຳລັບນັກອ່ານທັງຫຼາຍ. ອັນນີ້ມັນສາມາດຊ່ອຍເຮົາໄດ້ ເວລາເຮົາອ່ານປຶ້ມອ່ານຕຳລາ. ການໃຊ້ກໍຄື ກໍເລືອກເອົາວ່າເຫຼັ້ມໃດທີ່ເຮົາສົນໃຈທີ່ຈະອ່ານ. ຢ່າງຕົວຢ່າງ ກັບໄປ ເບອິງ ສາມາດໄປຕິດຕົວເຮົາໄດ້ ເຄື່ອງມືອ່ານໜັງສື. ປຶ້ມເນື້ອຫາສາລະສຳຄັນຂອງປຶ້ມເຫຼັ້ມນີ້ ກໍສາມາດຫາອ່ານໄດ້. ຕອນນີ້ກໍມີຢູ່ຕາມຮ້ານ ຕາມທີ່ຕ່າງໆກໍມີ ກໍສາມາດຕິດຕໍ່ຫາອ່ານໄດ້. ສາມາດເລືອກ ນີ້ກໍຄືນີ້ສາລະບັນ ເລື່ອນໄປ. ຫຼືວ່າຜູ້ທີ່ອ່ານຂົງເບັງ ກໍເຫັນເລີຍກໍໄດ້. ນີ້ຄືເບື້ອງຫຼັງແຫ່ງຄວາມສຳເລັດຂອງຂົງເບັງ ມີຢູ່ຫ້າປະການ ກໍຢູ່ໃນປຶ້ມເຫຼັ້ມນີ້ນະ. ມີຫຼາຍໆຄົນ. ກໍສາມາດຫາອ່ານໄດ້ ຊື້ໄດ້ ກໍຄືເປັນເຄື່ອງມື ຫຼືວ່າອຸປະກອນຊ່ວຍໃນການອ່ານ ເວລາເຮົາເດີນທາງໄປ ກະເປົາເຮົາອາດຈະບໍ່ເໝາະ ຫຼືວ່າບັນຈຸບໍ່ພໍຫັ້ນນະ ເຮົາກໍສາມາດ ກໍຄືບໍ່ຕ້ອງເອົາປຶ້ມໄປ ຄືເອົາແບບນີ້ລະ. ແຕ່ວ່າຕອນນີ້ບ້ານເຮົາກໍບໍ່ທັນໄດ້ນິຍົມປານໃດ ອະນາຄົດອາດຈະບໍ່ແນ່. ຕອນນີ້ກະທີ່ສຳຄັນກໍຕ້ອງອ່ານກ່ອນລະ ອ່ານກ່ອນ ໄປເປັນນັກອ່ານກ່ອນ.